ຫຼ້າກະຊິມາຕິດຕາມເບິ່ງທາງຊ່າງເຮັດເຮືອນເອື້ອຍບົວສີຕໍ່ພີ່ນ້ອງເອີຍເນາະ. ນີ້ກະຊ່າງເພິ່ນກະໄດ້ກົບໄມ້ເປັນທີ່ຮຽບຮ້ອຍແລ້ວເນາະ. ສະບາຍດີຊ່າງ ມີຫຍັງຫັ້ນນະ? ໂອ້ ມັນບາດມືບໍ? ໄມ້ອັນໜຶ່ງ ໄມ້ໜີບ ໄມ້ໜີບ ຫຼືໄມ້ນີ້ຄື ເຊາະ ອອກແລ້ວມັນ ມາຊ່ອຍ ເວລາມັນຕິດສາມບາດແປັບດຽວ ໄມ້ນີ້ ໄມ້ນີ້ມັນບາດເລິກມືເລີຍເນາະ. ໂອ້ ພີ່ນ້ອງເອີຍ ມືຊ່າງກໍບາດພຸ້ນ. ເຄີຍເຮັດເນາະ. ໂດຍໆ ອ້າວ ພີ່ນ້ອງເອີຍ ທຳມະດາກໍຊິເຂົ້າມາເບິ່ງເພິ່ນເຮັດເຮືອນຕໍ່ພີ່ນ້ອງເອີຍ ນີ້ແຫຼະ. ໂອ້ ເພິ່ນກໍເຮັດຄັກແລ້ວ ຕິດວົງກົບແລ້ວເນາະ ຕິດວົງກົບໃຫຍ່ແລ້ວພີ່ນ້ອງນີ້. ນີ້ ໃສ່ຮຽບຮ້ອຍແລ້ວ ເຊັນຝານີ້ພີ່ນ້ອງ. ໃສ່ເຊັນຝາເຂົ້າໄປແລ້ວຄືວ່າງາມຢູ່ພີ່ນ້ອງເອີຍ ເຮືອນເພິ່ນນີ້. ໂອ້ ຖ້າເຮັດດີໆກໍງາມແລ້ວບາດນີ້ເນາະ. ທາງເອື້ອຍບົວສີ ສະບາຍດີ. ສະບາຍດີ. ກີ້ນີ້ເຫັນອັນນັ້ນຢູ່ ໃສ່ຊຸດແອງນ້ອຍ ອາບນ້ຳ ອາບນ້ຳ. ໂດຍ. ກໍເລີຍບໍ່ໄດ້ຖ່າຍເພິ່ນ. ລູກໄປໝົດໄປຫາກິນ ລູກໄປຫາກິນແຫຼະ ລູກສາວ. ແມ່ນ ໄປຂຸດແມງຈີລໍສອງຄົນ. ໄປຂຸດແມງຈີລໍ. ໂດຍ. ອໍ ດຸຂະໜາດພີ່ນ້ອງເອີຍ ດຸແທ້. ຄັກໆໆ ຊ່າງກະ ພີ່ນ້ອງເອີຍ ເພິ່ນກະເຮັດງາມຢູ່ເດ້ ຕິດອັນນີ້ໃສ່ແລ້ວເນາະ. ໂດຍ. ງາມຢູ່ເດ້ພີ່ນ້ອງເອີຍ ນີ້ ຕິດເສັ້ນໃສ່ ມີແຕ່ຕຽມແອ້ມພີ່ນ້ອງເອີຍ ບາດນີ້ ນີ້ເນາະ ງາມແລ້ວພີ່ນ້ອງເອີຍ ໄດ້ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ ນີ້. ໂອເຄພີ່ນ້ອງເອີຍເນາະ ຫຼັງຈາກອອກມາແຕ່ບ້ານອ້າຍໝື່ນພີ່ນ້ອງເອີຍເນາະ ທາງວາລາກະຊິມາຕິດຕາມເບິ່ງທາງຊ່າງເຮັດເຮືອນເອື້ອຍບົວສີຕໍ່ພີ່ນ້ອງເອີຍເນາະ. ນີ້ກະຊ່າງເພິ່ນກະໄດ້ກົບໄມ້ເປັນທີ່ຮຽບຮ້ອຍແລ້ວເນາະ. ສະບາຍດີຊ່າງ ມີຫຍັງຫັ້ນນະ? ໂອ້ ມັນບາດມືບໍ? ໄມ້ອັນໜຶ່ງ ໄມ້ໜີບ ໄມ້ໜີບ ຫຼືໄມ້ນີ້ຄື ເຊາະ ອອກແລ້ວມັນ ມາຊ່ອຍ ເວລາມັນຕິດສາມບາດແປັບດຽວ ໄມ້ນີ້ ໄມ້ນີ້ມັນບາດເລິກມືເລີຍເນາະ. ໂອ້ ພີ່ນ້ອງເອີຍ ມືຊ່າງກໍບາດພຸ້ນ. ເປັນໄດ້ບໍ່ໄດ້ອັນນັ້ນບໍ່ຊະ? ບໍ່ໄດ້ມີວົງເດືອນບໍ່? ເລື່ອຍ ໄດ ວ່າເລື່ອຍໄມ້ ຢ້ານວ່າມີວົງເດືອນຕັດແຈດບາດດຽວ. ບໍ່ ເອົາ ເອົາໃສ່ຕົວນີ້. ໃສ່ຕົວນີ້ເນາະ. ທັນຢູ່ດອກ ຕັດຕົວນີ້ກໍ ທັນຢູ່ ເຄີຍເຮັດເນາະ. ໂດຍ ໂດຍໆ ອ້າວ ພີ່ນ້ອງເອີຍ ທຳມະດາກໍຊິເຂົ້າມາເບິ່ງເພິ່ນເຮັດເຮືອນຕໍ່ພີ່ນ້ອງເອີຍ ນີ້ແຫຼະ. ໂອ້ ເພິ່ນກໍເຮັດຄັກແລ້ວ ຕິດວົງກົບແລ້ວເນາະ ຕິດວົງກົບໃຫຍ່ແລ້ວພີ່ນ້ອງນີ້ເນາະ. ໂອ້ ບາດນີ້ ວົງກົບ ບານປະຕູພີ່ນ້ອງເອີຍ ເພິ່ນຕິດຕັ້ງໄດ້ຂ້າງໜຶ່ງອະເນາະ ໃສ່ເສັ້ນຝາພີ່ນ້ອງເອີຍ ໃສ່ເສັ້ນ ນີ້ ນີ້ ໃສ່ຮຽບຮ້ອຍແລ້ວ ເສັ້ນຝານີ້ພີ່ນ້ອງ. ໃສ່ເສັ້ນຝາເຂົ້າໄປແລ້ວຄືວ່າງາມຢູ່ພີ່ນ້ອງເອີຍ ເຮືອນເພິ່ນນີ້. ໂອ້ ຖ້າເຮັດດີໆກໍງາມແລ້ວບາດນີ້ເນາະ. ທາງເອື້ອຍບົວສີ ສະບາຍດີ. ສະບາຍດີ. ກີ້ນີ້ເຫັນອັນນັ້ນຢູ່ ໃສ່ຊຸດແອງນ້ອຍ ອາບນ້ຳ ອາບນ້ຳ. ໂດຍ. ກໍເລີຍບໍ່ໄດ້ຖ່າຍເພິ່ນ. ລູກໄປໝົດໄປຫາກິນ ລູກໄປຫາກິນແຫຼະ ລູກສາວ. ແມ່ນ ໄປຂຸດແມງຈີລໍສອງຄົນ. ໄປຂຸດແມງຈີລໍ. ໂດຍ. ອໍ ດຸຂະໜາດພີ່ນ້ອງເອີຍ ດຸແທ້. ຄັກໆໆ ຊ່າງກະ ພີ່ນ້ອງເອີຍ ເພິ່ນກະເຮັດງາມຢູ່ເດ້ ຕິດອັນນີ້ໃສ່ແລ້ວເນາະ. ໂດຍ. ວົງກົບໃສ່ຢູ່. ຖ້າເຈົ້າບໍ່ຢາກໃສ່ວົງຕົວນີ້ກະເອົາໃສ່ຂ້າງນັ້ນນະ. ວົງຕົວນີ້ໃສ່ຂ້າງນີ້. ຕົວນີ້ປິດຕາຍເລີຍ ແອ້ມເລີຍກໍໄດ້ນີ້ ຂອງຫົວບ່ອນນອນເດ້. ບໍ່ຕ້ອງເປີດກໍໄດ້ເນາະ. ແມ່ນ. ຫ້ອງພະເນາະ. ໂດຍ. ຕົວນີ້ປິດເລີຍ ບໍ່ຕ້ອງເອີນ. ປິດເລີຍ. ແລ້ວກໍເອົາມາໃສ່ຕົງນີ້ແທນນີ້ ນີ້ໆ ມາໃສ່ປ່ອງນີ້ແທນ ນີ້ໆ ຕົວນີ້ຫະ. ໃສ່ຕົງນີ້. ແມ່ນບໍ່ແລະ? ຕົງນີ້ກໍໃຫ້ປິດ. ຕົວນີ້ປິດນັ້ນເລີຍ. ໂດຍ. ແຕ່ຂ້າງນີ້ກໍເບິ່ງ ຂ້າງນີ້ກໍປິດເລີຍ. ອັນນີ້ກໍປິດປະຕູທາງນີ້. ເຮັດປະຕູທາງນັ້ນເນາະ. ແມ່ນ. ຕົວນີ້ກໍປິດແລ້ວເນາະ. ປິດແລ້ວ. ໂອເຄ ແຕ່ວ່າປ່ອງຢ້ຽມໃສ່ດ້ານນັ້ນເນາະ. ແມ່ນ. ຄັກຢູ່ ເອົາວ່າຊັ້ນເນາະ ມັນຈະງາມ. ໂດຍ ແມ່ນ. ໃຫ້ເພິ່ນເປີດໃຫ້ຕົວນີ້ໃໝ່ເນາະ. ແມ່ນ. ພີ່ນ້ອງເອີຍເນາະ ເປັນໃດນະ ຮ້ອງຮື? ເປັນ ດີເວລາ ເນາະ ດີໃຈນຳເດີ ບັດນີ້ເດີ. ໂອ້ຍ ຂ້ອຍກໍດີໃຈນຳເດີ ຢູ່ດີມີແຮງ. ບ່າວອັນນັ້ນ ເອື້ອຍລິຊາກໍຂໍໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ. ໂດຍ. ເບິ່ງລູກກໍໄດ້ ໃຫ້ສຸຂະພາບແຂງແຮງ ເນາະ. ໂດຍ. ໃຫ້ມີຄວາມສຸກຄວາມຈະເລີນ ໃຫ້ໄດ້ເງິນ ໃຫ້ລວຍກວ່ານີ້ອີກ. ສາທຸ ສາທຸເນາະ ເນາະ. ແຕ່ຕອນນີ້ກະວາລະກະເປັນຫ່ວງອັນນັ້ນເດີ. ໂດຍ. ເປັນຫ່ວງແມ່ຕູ້. ໂດຍ. ແມ່ຕູ້ທີ່ຊ່ອຍເຂົ້າໄຟ. ໂດຍ ແມ່ຕູ້ຕ້ອງຂອບໃຈຫຼາຍໆ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ອາຍຸຍືນຂວັນຍືນ ໃຫ້ລ່ຳໃຫ້ລວຍກວ່ານີ້. ສາທຸເນາະ ສາທຸ ອວຍພອນໃຫ້ເພິ່ນແດ່ ເພິ່ນບໍ່ສະບາຍ ເຂົ້າໂຮງໝໍແລ້ວຕອນນີ້. ໂອ້ ເຂົາກໍໃຫ້ຢູ່ດີມີແຮງເດີ ໃຫ້ເຊົາໄວໆເດີແມ່ຕູ້ເອີຍ. ສາທຸ ສາທຸ ເອົາ ເອົາ ໃຫ້ອາຍຸຍືນຂວັນຍືນ ອາຍຸໝັ້ນຂວັນຍືນເນາະ. ແມ່ນ. ໃຫ້ເພິ່ນຫາຍເນາະ ຫາຍໄວໆເນາະ ໃຫ້ຫາຍໄວໆເດີແມ່ຕູ້ເອີຍ. ໂດຍ ສາທຸ ສາທຸ ພີ່ນ້ອງເອີຍ. ໂດຍ. ຈັກຊິເປັນຈັ່ງໃດວາລະກໍ ໂອ້ ເປັນຫ່ວງເພິ່ນຫຼາຍ ພີ່ນ້ອງເອີຍ. ເປັນຫ່ວງ ຂ້ອຍກໍເປັນຫ່ວງ. ໂດຍ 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 ເນາະ ຈັກຊິເຮັດແນວໃດ ຢູ່ທາງ ຖ້າບໍ່ມີເພິ່ນນີ້ແຍ່ແລ້ວ ພີ່ນ້ອງເອີຍ ຄອບຄົວຄົນທຸກຍາກເນາະ. ມີເອື້ອຍລິຊານີ້ ເນາະ ຖ້າບໍ່ມີຜູ້ໃຫຍ່. ແມ່ນ ຜູ້ໃຫຍ່ແມ່ຄຳແກ້ວ. ໂດຍ. ເຮົາກໍໃຫ້ລ່ຳລວຍຄືເກົ່າ. ໂດຍ. ໃຫ້ສຸຂະພາບແຂງແຮງເດີ. ສາທຸ ສາທຸ ເອົາລູກກ່ອນເດີ ເບິ່ງລູກນີ້. ແອວ ແອວ ເອົາ ໂອເຄ ພີ່ນ້ອງເອີຍ ເວລາຊິອອກໄປຂ້າງນອກພຸ້ນແຫຼະພີ່ນ້ອງ ໃຫ້ເພິ່ນແອງນ້ອຍນອນເນາະ. ນີ້ແຫຼະພີ່ນ້ອງເອີຍ ມາອັບເດດເຮືອນຊານເພິ່ນ. ໂທ້ ແປ້ນນີ້ເພິ່ນກໍກົບແລ້ວແຫຼະ ມີແຕ່ວ່າໃສ່ເສັ້ນ ໃສ່ເສັ້ນແລ້ວເພິ່ນກໍຕຽມແອ້ມພີ່ນ້ອງເອີຍ. ທາງຊ່າງກະໄປຖອດຕະປູອອກຈາກຫັ້ນ ແລ້ວກໍໄມ້ເນາະ ໃບບາດມືເພິ່ນພີ່ນ້ອງເອີຍ. ຈັກຊິວ່າຈັ່ງໃດນີ້. ໂທ້ ເພິ່ນກໍເຮັດສວນນີ້ແຫຼະພີ່ນ້ອງເອີຍ ຈູດຂີ້ແກບຢູ່ພຸ້ນພີ່ນ້ອງເນາະ ຄວັນຢູ່ທົນໆ ກອງແກບເພິ່ນນີ້. ບ່ອນນີ້ເພິ່ນກໍຊິອະນາໄມພີ່ນ້ອງເອີຍນີ້ ເຮັດນານຜັກ. ມື້ເຊົ້ານີ້ເພິ່ນວ່າ ມີຄົນມາຂໍຊື້ຜັກນຳເພິ່ນ ອັນນ່າ ຊິເອົາໄປກິນດອງເພິ່ນວ່າ. ອໍ ພີ່ນ້ອງເອີຍ ຖືວ່າໄດ້ຂາຍດີຂະໜາດໃດຜັກນີ້ພີ່ນ້ອງເອີຍເນາະ. ນີ້ຂີ້ຕະໄພເພິ່ນພີ່ນ້ອງເອີຍ. ນີ້ບ່ອນເພິ່ນເຮັດຢູ່ເຮັດກິນພີ່ນ້ອງເອີຍ. ເຮືອນຄົວເພິ່ນຕອນນີ້ພີ່ນ້ອງ. ເຂົ້າມາຢ້ຽມຊົມເບິ່ງພີ່ນ້ອງເອີຍ. ອໍ ໝາກກະໂພດນີ້ງາມອີ່ຫຼີພີ່ນ້ອງເອີຍ ໝາກກະໂພດເພິ່ນນີ້. ນີ້ ຜັກຫຍ້າຂາຄີງເພິ່ນ. ໂອ້ ສະອອນໝາກອຶນີ້ແຫຼະພີ່ນ້ອງເອີຍ ກິນຕະຫຼອດເລີຍ ກັບເກັບເທົ່າໃດກໍບໍ່ເບິດພີ່ນ້ອງ ໝາກອຶເພິ່ນນີ້ເນາະ. ນີ້ແຫຼະພີ່ນ້ອງ ພາຍນອກກໍຊິປະມານນີ້ແຫຼະພີ່ນ້ອງ ຖືວ່າງາມຢູ່ເດ້ພີ່ນ້ອງເອີຍ. ນີ້ ຕິດເຊັນໃສ່ ມີແຕ່ຕຽມແອ້ມພີ່ນ້ອງເອີຍ ບາດນີ້ ນີ້ເນາະ ງາມແລ້ວພີ່ນ້ອງເອີຍ. ໄດ້ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ນີ້ເຮືອນຊານເພິ່ນ ຕິດປ່ອງອົງປ່ອງອ້ຽມແລ້ວ ແລ້ວກັນ ດູດີຂຶ້ນເລີຍພີ່ນ້ອງເອີຍ ບາດນີ້ເນາະ ເພາະວ່າເພິ່ນໄດ້ກໍ່ແລ້ວເດ້ພີ່ນ້ອງເອີຍ. ຊາຍກໍຍັງມີຢູ່ພີ່ນ້ອງເອີຍ ເອົາໄວ້ເພິ່ນໂບກອັນນີ້ ໂບກແອວມັນແລ້ວກໍແລ້ວແລ້ວລະບາດນີ້ພີ່ນ້ອງ. ພຸ້ນ ເອົານ້ຳມາໃຫ້ກິນແຫຼະພີ່ນ້ອງ ຂອບໃຈເດີ ເອົານ້ຳເຢັນມາໃຫ້ກິນແຫຼະພີ່ນ້ອງເອີຍ. ນີ້ແຫຼະ ອື້ອຍບົວສີກະ ອັນນ່າ ປະບໍ່ໄດ້ເລີຍລູກນ້ອຍເນາະ. ໂດຍ ປະບໍ່ໄດ້. ຕອນເຊົ້າກໍຕ້ອງ ເວລາມັນໄຫ້ກໍເຮັດວຽກຫຍັງກໍປະກ່ອນ ກໍມາໃຫ້ມັນກິນເຂົ້າກິນນ້ຳກ່ອນ. ບາງເທື່ອກໍອຸ້ມ ບາງເທື່ອກໍເຈຍເຮັດວຽກນຳເລີຍບໍ່? ແມ່ນ ເຈຍນຳ. ເຮັດວຽກກໍໄດ້ເນາະ. ແຕ່ກ່ອນກໍເຈຍໄປຫາແຍ່ໄຂ່ມົດແດງນຳ ແຕ່ກີ້. ແມ່ນ. ພີ່ນ້ອງເອີຍ ເຈັບ ເຈຍໄປນຳນະ ເຈຍໄວ້ໃນຫຼັງນະ ເຈຍໄວ້ໃນຫຼັງນີ້. ອັນນີ້ກໍລູກໄປສອງຄົນແລ້ວບໍ່ໄດ້ໄປ. ບາງທີກໍໄປເຫິງ ຕໍ່ໄປນຳລູກ. ແມ່ນຢູ່ ມັນຍັງນ້ອຍຢູ່ເນາະ. ແມ່ນ ຍັງນ້ອຍ ຄັນໃຫຍ່ລະສະບາຍລະ. ລຳບາກອະພີ່ນ້ອງເອີຍ ລູກຍັງນ້ອຍນີ້ ໄປຫາຢູ່ຫາກິນກໍເຈຍໄປນຳພີ່ນ້ອງ. ຕອນແຍ່ໄຂ່ມົດແດງນີ້ ມັນບໍ່ກັດຫົວເພິ່ນຫວາ? ມັນກໍກັດ. ອັນນີ້ໄຫ້ຫວາ? ໄຫ້ ກັດ. ມັນຕົກໃສ່ ມັນຫຼົ່ນໃສ່ ມັນຫຼົ່ນໃສ່ ມັນກໍໄຫ້. ເປັນຈັ່ງໃດ ອັນລູກຊາຍໂທມາຫາຢູ່ບໍ່? ຈົວ. ແມ່ນ ລາວໂທມາຫາຢູ່. ໂທມາຢູ່ເນາະ. ໂດຍ ໂທມາມື້ວານນີ້. ໂທມາວານນີ້. ແມ່ນ. ເພິ່ນເປັນຈັ່ງໃດ ຢູ່ດີມີແຮງບໍ່? ຢູ່ດີມີແຮງ. ຂ້ອຍວ່າເຈົ້າຢູ່ໄດ້ບໍ່? ລາວວ່າຢູ່ໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງ. ໜັກບໍ່ຢູ່ພຸ້ນ? ບໍ່? ຂ້ອຍຖາມ ເຮັດວຽກໜັກບໍ່? ໜັກກໍບໍ່ເປັນຫຍັງ ລາວວ່າ. ເຮັດວຽກຄືກັນ ຄືກັນ ວ່າ. ເຮັດວຽກຫຍັງແດ່ຢູ່ໃນວັດ? ຂ້ອຍກໍບໍ່ທັນຖາມ ທຸກຢ່າງຫັ້ນລະ ຈັບນັ້ນຈັບນີ້. ໂອ້ ເຮັດນັ້ນເຮັດນີ້. ເພິ່ນ ເພາະວ່າເພິ່ນສ້າງອັນນັ້ນເດ້. ແມ່ນ. ເພິ່ນບູລະນະສິມຢູ່ເດ້. ແມ່ນ. ກໍໜ້າຈະເຮັດ ອັນນ່າ ເສຍຫຍ້າເສຍຍຸງ ກວາດຫຍ້າກວາດຫຍັງຫັ້ນແຫຼະເນາະ. ແມ່ນ. ເກັບກິ່ງມົງກິ່ງໄມ້ສາລະພັດແຫຼະພີ່ນ້ອງ. ລາວກໍເປັນຫ່ວງແມ່ເປັນຫ່ວງນ້ອງ ໄປພຸ້ນກໍຊິອົດເອົາ ລາວວ່ານະ ບໍ່ມີຫຍັງ ທຸກຢ່າງ. ລູກຂ້ອຍວ່າ ມີຂະໜົມກໍເອົາໄວ້ໃຫ້ນ້ອງນັ້ນແຫຼະ. ຍາມນີ້ມີຂະໜົມບໍ່? ຈັກຂະໜົມ ລາວວ່າຖົງໃຫຍ່. ຂະໜົມຫັ້ນໃດ? ແມ່ນ ລາວວ່າເກັບໄວ້. ຊິໄວ້ມາຝາກນ້ອງ. ແມ່ນ ມາຝາກນ້ອງ ເປັນຫ່ວງນ້ອງສອງຄົນ. ທັງກະປິພີ່ນ້ອງເອີຍ ທັງວາລະ. ແຕ່ກ່ອນນັ້ນຂ້ອຍ ດຽວນີ້ບໍ່ມີເງິນໃຊ້ ແຕ່ກ່ອນນັ້ນລາວໄປຂົນໄມ້ຕິ້ວ ພໍໄດ້ຊື້ພິກແປ້ງນົວ. ແຕ່ດຽວນີ້ຂ້ອຍກໍປູກຜັກປູກອັນນີ້ແຫຼະ. ໄດ້ແລກກັນ. ແມ່ນແຫຼະ ປູກຜັກອັນນີ້ແຫຼະ. ແມ່ນ ແຕ່ກ່ອນນະຍັງໄດ້ຢູ່ ວັນລະແສນ. ກະປິໄປເຮັດວຽກຫັ້ນເນາະ. ແມ່ນ ໄປເຮັດວຽກຄູ່ມື້ໃຫ້ແມ່ນີ້ ລ້ຽງນ້ອງອີກ. ບາງທີກໍຊື້ນົມນ້ອງ ຊື້ອັນນັ້ນເຂົ້ານ້ອງ. ບັດນີ້ມີແຕ່ເລີ່ມປູກຜັກໃໝ່. ເລີ່ມປູກຜັກ ເອົາຜັກນີ້ມາແລກ. ບໍ່ມີເງິນ. ແມ່ນໆ ອົດເອົາສູ້ໆ. ໂດຍ. ມີແຕ່ວ່າຜັກເຈົ້າກໍເລີ່ມອອກໝາກອອກຜົນແຫຼະ. ໂດຍ ແມ່ນ. ຖ້າເຈົ້າເຮັດໄດ້ອີກສັກສາມນານ ອັນຜັກ ອັນນ່າ ຫອມຕົວນະ ໂອ້ຍ ໂອ້ ຍັງສຸດຍອດເລີຍ. ເຮັດຕໍ່ໄປເດີ. ແມ່ນ ບໍ່ເຮັດອັນເຮັດ ບໍ່ມີຫຍັງຂາຍ. ແມ່ນແລ້ວ ຢູ່ຊື່ໆບໍ່ໄດ້ເດ້ ລູກກໍຍັງນ້ອຍ. ແມ່ນ ລຳບາກ ລູກນ້ອຍນະ ເຮັດຫຍັງກໍກູດ ງໍແງ ແຕ່ກໍ ເນາະ ອົດເອົາ ອົດເອົາ. ໂດຍ. ສູ້ໆ ແຕ່ກ່ອນນະ ລູກຊາຍຫັ້ນແຫຼະຫາໃຫ້ ມີຫຍັງຫາກິນຫາຫຍັງ ກະຢ່າເພິ່ນ ໃຫ້ເພິ່ນໄປບວດໄປຫຍັງ ເພື່ອອະນາຄົດເນາະ. ແມ່ນ. ບວດຮຽນ ລາວກໍຫາເພື່ອແມ່ດຽວນີ້ກໍໄດ້ ເນາະ ຍັງເປັນຫ່ວງແມ່ຄືເກົ່າ. ອໍ ຢ້ານແມ່ບໍ່ມີເງິນໃຊ້ ນະ. ແຕ່ຈົວເພິ່ນກໍມີຢູ່ດອກເງິນເນາະ. ແມ່ນ ໄປບິນບາດ ມີ ລາວວ່າມີພໍ 4-5 ແສນນະ ລາວວ່າ ແມ່ໂຕ. ລາວບອກວ່າຊິຝາກໃຫ້ແມ່ໝົດ ໃຫ້ລ້ຽງນ້ອງ. ເພິ່ນຊິຝາກມາອີກ. ແມ່ນ ລາວວ່າລາວບໍ່ຢາກເອົາໄວ້ໃນໂຕ ລາວຝາກເອົາໄວ້ຈັກນຳມາຍາຖານ ຈັກນຳໃຜ ລາວວ່າ ລາວຝາກໄວ້ ລາວຝາກເອົາໄວ້ເດ້. ລາວບໍ່ໄດ້ຈັບເອງ. ໂອ້ ໂດຍໆໆໆ ລາວວ່າວັດນັ້ນນະສະໜຸກ ຂອງກິນບໍ່ອຶດ. ບໍ່? ຂະໜົມກໍກິນຈົນ ລາວບອກ ເຂົ້າຕົ້ມຂະໜົມນອນຢູ່ໃນວັດ ແມ່ນ ລາວວ່າ ບໍ່ອຶດດອກ ຈົນອີ່ມລາວວ່າ. ເຫັນລາວໂທບອກ. ບໍ່? ລາວວ່າຢ່າເປັນຫ່ວງເດີ ບໍ່ເປັນຫຍັງ. ຊິອົດເອົາຢູ່ ລາວວ່າ ໃຫ້ລູກອົດເອົາ. ແມ່ນ. ເນາະ ເປັນຫ່ວງນ້ອງນ້ອຍໆອີກຕ່າງຫາກ. ຫາກເຈົ້າຢູ່ພີ້ກໍມີແຕ່ເຮັດຮົ້ວເຮັດສວນຫັ້ນແຫຼະເດີ. ແມ່ນ. ຈັ່ງໃດກະ ນີ້ລະເລີງລະເນາະ. ໂດຍ. ພີ່ນ້ອງເອີຍ ໂດຍ ຍັງໄຮ້ດຽງສາຢູ່ ຈັກຊິຈັ່ງໃດ. ໂດຍ ເນາະ ເຈົ້າກໍສູ້ໄປເລື້ອຍໆເດີ. ໂດຍ. ມີວິທີດຽວຫັ້ນແຫຼະ ແມ່ນ ຄືເຈົ້າໄປຖືກທາງຫັ້ນແຫຼະ ປູກຜັກນະ. ແມ່ນ ບໍ່ອຶດດອກ. ຮອດຍາມດຳນາກໍໄປຫາດຳນາອີກ. ແມ່ນໆໆ ໄປ ລູກເຕົ້າລະ ແມ່ນໆໆ ໄປດຳນາກໍແລກເປັນເຂົ້າອີກ. ໄມ່ຕ້ອງວ່າຊັ້ນນະ. ແມ່ນ ແມ່ນໆ ໂດຍໆ ແຕ່ກ່ອນນັ້ນ ຢູ່ພຸ້ນກໍເຮັດນາຕົວເອງ ກິນຕົວເອງ. ດຽວນີ້ກໍຍັງບໍ່ທັນມີນາມີຫຍັງ. ຫາຮັບຈ້າງນຳເຂົາອີກແລ້ວເນາະ. ຫາຮັບຈ້າງ ຊື້ເຂົ້າອີກ. ບາງທີກໍມີເຂົ້າ ກໍໃຫ້ເຂົ້າກໍເອົາເຂົ້າ. ໄປຫາບ່ອນມີເຂົ້າແລກກິນ. ໂອ້ ດີ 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 ແບບນັ້ນແຫຼະຂ້ອຍ. ແມ່ນ ໂອ້ ພີ່ນ້ອງເອີຍ ເພິ່ນຮູ້ຈັກວາງແຜນ ພີ່ນ້ອງເອີຍ ເປັນແຜນການທີ່ດີໄດ໋ນີ້ເດີ. ແມ່ນ ທັງໆທີ່ວ່າຫຼ້າບໍ່ໄດ້ແນະນຳເພິ່ນ ເພິ່ນມີຄວາມຄິດເອງເພິ່ນ ພີ່ນ້ອງເອີຍເນາະ. ເນາະ ນີ້ແຫຼະພີ່ນ້ອງເອີຍ ຖ້າເພິ່ນມີຄວາມຄິດດີໆແບບຊີ້ກະດີມົກດີໃຈນຳເພິ່ນເນາະ ດີກວ່າເຮົາບໍ່ມີເຂົ້ານ້ຳກິນເນາະ ເຮົາຢູ່ຊື່ກໍບໍ່ໄດ້ເນາະ. ເພາະລະດູການເຮັດໄຮ່ນາກໍຕ້ອງໄປເນາະ. ແມ່ນ ດຽວນີ້ກໍຍັງໄປຫາຂໍລ້ຽງໝູລ້ຽງໄກ່ນຳ ກັບເອື້ອຍນ້ອງເທົ່ານີ້ລະ. ບໍ່ມີໝູມີໄກ່ ຕ້ອງເປັນຄົນນີ້ຕ້ອງມີ. ແມ່ນ ສາທຸແລ້ວ. ເອົາ ໂອ້ຍ ອົດເອົາ ສູ້ໆຕໍ່ໄປ ສັກວັນຕ້ອງດີຂຶ້ນເນາະ. ແມ່ນ ນີ້ແຫຼະພີ່ນ້ອງເອີຍ ຍັງນ້ອຍນີ້ທຸກ ກະຊິວິດທຸກວິດຍາກກໍດອກ ມີເຮືອນມີຊານຢູ່ ກໍມີແຕ່ວ່າເລື່ອງອາຫານການກິນກໍຫາກິນຕໍ່ໄປນະ ຄືຊາວບ້ານເພິ່ນຫາຫັ້ນແຫຼະເນາະ. ບໍ່ໄດ້ຊື້ນີ້ ຊາວບ້ານຊາວຊ່ອງເພິ່ນກໍຫາຢູ່ຫາກິນແບບຊີ້ເນາະ. ແມ່ນ ເກັບຜັກຫັກໜໍ່ໄມ້ພີ່ນ້ອງເອີຍ ປູກຜັກ ໂດຍ ຍາມນີ້ກໍມີ ກິນເອງ ກິນເອງ ກໍໂອເຄຢູ່. ດຳນາກໍໄປໝົດລະ ໄປຫາດຳນາ. ພໍໄດ້ກິນເຂົ້າແຫຼະ. ໂດຍ ໂດຍ ໂດຍ. ແຕ່ກ່ອນນະເຮັດນາເອງອະ ບໍ່ໄດ້ຊື້ເຂົ້າ. ໂດຍ ໂດຍ. ດີໃຈຫຍັງອັນນີ້ຮະ? ດີໃຈ ດີໃຈ ພີ່ນ້ອງເພິ່ນ ເວົ້າພື້ນດີໃຈເລີຍເນາະ. ໂດຍ. ອ້າວ ພຸ້ນພີ່ນ້ອງ ທາງຊ່າງເພິ່ນກໍຊ່ອຍກັນເຮັດຢູ່ ໂດຍ ງອມໆຢູ່ເນາະ. ຖືວ່າສອງສາມມື້ນີ້ກໍຊິແລ້ວຢູ່ດອກພີ່ນ້ອງເນາະ. ໂດຍ. ເບິ່ງເພິ່ນເຮັດນີ້ກໍໄວຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ. ກົບໄມ້ແລ້ວ ແລ້ວກໍຕຽມຕັ້ງເຊັນຝາ ຕັ້ງເຊັນຝາແລ້ວຂຶ້ນໄປແອ້ມບາດນີ້ ໂອ້ຍ ສະບາຍເລີຍບາດນີ້ເນາະ. ຖ້າແອ້ມແລ້ວກໍຄືຊິງາມຢູ່ເນາະ ຂະໜາດບໍ່ທັນແອ້ມກໍໃສ່ວົງກົບວົງຫຍັງກໍຄືວ່າງາມແລ້ວເນາະ. ແມ່ນ ງາມ. ງາມຂຶ້ນ. ຂ້ອຍວ່າງາມຢູ່ເດ້ເຮືອນເຈົ້ານີ້ ເນາະ. ໃສ່ຊຸດໃໝ່. ຮະ? ວ່າມັນທັນໄດ້ແຕ່ງຕົວ ແຕ່ງຕົວແລ້ວກໍຊິງາມ ພໍເບິ່ງຢູ່. ແຕ່ງຕົວແລ້ວເນາະ. ອັນນີ້ກໍຄືວ່າແຫຼະ ປ່ຽນເສື້ອຜ້າຍັງແຕ່ງ. ຊ່າງນີ້ງາມເດ້ ເອື້ອຍນ້ອງກັນ. ເຂົາເຮັດງາມ. ຊ່າງນີ້ເຂົາເຮັດງາມເນາະ. ໂອ້ ດີແຫຼະ ດີແຫຼະ. ສະແດງວ່າຢູ່ແຖວເຂດນີ້ມີແຕ່ຊ່າງນີ້ແຫຼະເຮັດເນາະ. ແມ່ນ ລາວເຮັດດີຂະໜາດ ຍັງເຮັດ ບໍ່ໄດ້ຈ້າງ. ດີແລ້ວຊັ້ນເນາະ. ແມ່ນ. ຄັກໆໆ. ອ້າວ ບາດນີ້ພີ່ນ້ອງເອີຍ ຮູ້ສຶກວ່າຝົນຊິຕົກລັດທາງແລ້ວພີ່ນ້ອງ ເບິ່ງຟ້າຄຶ້ມມາແລ້ວພີ່ນ້ອງເອີຍ. ໂອ້ ທັງໃຕ້ທັງເໜືອ ເວລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ. ຮະ? ແລ້ວພີ່ນ້ອງເອີຍ ມີຂອງໃຫ້ອີກແລ້ວ ມີຂອງຝາກຄູ່ມື້ພີ່ນ້ອງເອີຍ ເຂົ້າມາຢ້ຽມຢາມເພິ່ນນີ້ ຈັກຊິເຮັດຈັ່ງໃດເນາະ. ກໍຕ້ອງຂອບບຸນຂອບຄຸນເພິ່ນເນາະ ທາງສາວບົວສີເນາະ ເພິ່ນກະບໍ່ລືມບຸນລືມຄຸນເນາະພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ທາງວາລາກະນີ້ແຫຼະ ກໍໄດ້ແຕ່ມາອັບເດດອັບຫຍັງເພິ່ນ ມາຊ່ອຍເຫຼືອເພິ່ນເນາະພີ່ນ້ອງເນາະ. ເພິ່ນວ່າຊິເອົາອີ່ຫຍັງໃຫ້ ທີ່ຈິງເພິ່ນ ລູກເພິ່ນຂະຫຍັນໄດ໋ພີ່ນ້ອງເອີຍ ດຸໄປຫາຢູ່ຫາກິນຄູ່ມື້ເລີຍ ແບ່ງເບົາພາລະພໍ່ແມ່ໄດ້ເນາະ. ມີ ເຂົາວ່າມັນອັນນັ້ນຢູ່ບໍ່ລະ ຊຸມເຈົ້າມີກິນຢູ່ບໍ່ລະ? ມີຢູ່ບໍ່? ເປັນຄົນຄົວຂອງໃຫ້ເລີຍເນາະ. ຈິຫຼໍ່ຫຼາຍເດ້ພີ່ນ້ອງເອີຍ ເຂດນີ້. ຢ່າໄປລ້າງເອົາເດີ ໃຫ້ແກະໃຫ້ເດີ. ແກະຂີ້ອອກແລ້ວ. ໂອ້ ຂອບໃຈ ຂອບໃຈ. ໂອ້ ຂ້ອຍໄປຫາໃຫ້ວ່າໃຫ້ບ່າວລາວເທົ່ານັ້ນ. ເພິ່ນໄປຫາໃຫ້ເຮົາ. ແມ່ນ. ແລ້ວຊິມີເງິນຄ່າຂະໜົມໃຫ້ເພິ່ນລະບາດນີ້ພີ່ນ້ອງເອີຍ. ໂອ້ ໄປໃຫ້ກໍໄດ້ ບໍ່ເປັນຫຍັງ ລູກຂ້ອຍເຂົາກໍດີຄືກັນ. ຫຶ? ຄືຂ້ອຍແຫຼະ ບໍ່ເປັນຫຍັງ. ເຮົາຢາກໃຫ້ ຢາກໃຫ້ເດັກນ້ອຍ. ເປັນຫຍັງບໍ່? ຫຶ? ເອົ້າ ເຈົ້າໄວ້ໃສ່ນ້ຳມັນລົດທ່ຽວມາຫາຂ້ອຍຄູ່ມື້ຄູ່ມື້ ເປັນຫຍັງ? ເອົ້າ ຂອບໃຈຫຼາຍຊະພີ່ນ້ອງເອີຍ. ເພິ່ນກໍ ໂອ້ຍ ມີນ້ຳມົກນ້ຳໃຈອີ່ຫຼີ ບໍ່ເອົາຮອດເງິນ ມີແຕ່ໄວ້ໃຫ້ໃສ່ນ້ຳມັນຕໍ່ໄປເພິ່ນວ່າ. ໂດຍ. ຂອບໃຈເດີຊະເດີ. ສູ້ໆຕໍ່ໄປເດີ. ໂດຍ. ເວລາກໍຊິທ່ຽວເຂົ້າມາເບິ່ງເພິ່ນ ໂດຍ ບ່ອຍໆ ມາຕິດຕາມເບິ່ງເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ ໄດ້ຢູ່ໄດ້ກິນນຳເພິ່ນນີ້ແຫຼະພີ່ນ້ອງເອີຍ. ຈັກເຮັດຈັ່ງໃດ ບໍ່ລະໄດ້. ຂອບໃຈເດີ ເອື້ອຍບົວສີ ດຽວເຮົາຊິໄດ້ກັບກ່ອນ. ເອົາ ຝາກໄປຕິດຕາມຄລິບຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຕອບບຸນແທນຄຸນທາງອັນຜູ້ໃຫຍ່ເນາະ ຫຼາຍໆທ່ານທີ່ຊ່ວຍເຫຼືອເຂົ້າມາໃນເຂດເອື້ອຍບົວສີເນາະ. ທາງວາລາກະດີມົກດີໃຈຫຼາຍ ເຫັນເພິ່ນໄດ້ຊ່ຳນີ້ເນາະ ແລ້ວກະດີມົກດີໃຈທີ່ ອັນນ່າ ຜູ້ໃຫຍ່ທີ່ຍັງບໍ່ທອດຖິ້ມເພິ່ນເນາະ ຄືທາງເອື້ອຍລິຊາກະຊ່ວຍເຫຼືອຕໍ່ມາເນາະ. ແຕ່ທີ່ສຳຄັນທີ່ສຸດ ວາລາກະເປັນຫ່ວງຜູ້ໃຫຍ່ທ່ານດຽວນີ້ແຫຼະ ພີ່ນ້ອງເອີຍ ຜູ້ທີ່ເພິ່ນເຂົ້າໂຮງໝໍ ກໍຄືແມ່ຕູ້ USA ພີ່ນ້ອງເອີຍເນາະ. ວາລາຂໍພາວະນາສິ່ງສັກສິດ ຂໍກາບໄຫວ້ວິງວອນພີ່ນ້ອງເນາະ ພະທາດພົນ ພະທາດສັກສິດເນາະ ສິ່ງສັກສິດທັງຫຼາຍໃນໂລກນີ້ ພີ່ນ້ອງເອີຍ ຂໍໃຫ້ໄປຄຸ້ມຄອງເບິ່ງແຍງແມ່ຕູ້ເດີ ແມ່ຕູ້ USA ພີ່ນ້ອງເອີຍ. ສາທຸ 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 ຫາຍໄວໆເດີ. ທາງນີ້ກໍເປັນຫ່ວງຫຼາຍເນາະ ມັນໄກກັນຫຼາຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ໄດ້ແຕ່ໂທຫາກັນ ໄດ້ຍິນຂ່າວວ່າເພິ່ນບໍ່ສະບາຍແຮງໆເນາະ. ມື້ເຊົ້ານີ້ເພິ່ນໂທມາຄຸຍສອງສາມບາດ ເພິ່ນເມື່ອຍຫຼາຍ ກິນເຂົ້າບໍ່ໄດ້ ແຖມຍັງອັນທ້ອງໄຂ້ອີກ ເພິ່ນວ່າ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຂໍໃຫ້ບິດໃຫ້ເວັ້ນຫວ່າງ ຂໍໃຫ້ເພິ່ນຫາຍໄວໆ. ສາທຸ ສາທຸ. ໂອ້ຍ ພີ່ນ້ອງເອີຍ ຄິດເຫັນສະພາບແລ້ວກໍໜ້າເປັນຫ່ວງພີ່ນ້ອງເອີຍ. ທາງວາລາກໍຂໍເປັນກຳລັງໃຈໃຫ້ເພິ່ນເດີເນາະ ໃຫ້ເພິ່ນຫາຍໄວໆເນາະ. ໂອເຄ ທາງວາລາຊິໄດ້ຂໍຕົວກ່ອນເດີ ບົວສີເດີ. ເອົາ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ບາຍບາຍ.